ເປັນຕົ້ນໄມ້ດູ່ພີ່ນ້ອງ ສວນໄມ້ດູ່ຂອງບ່າວສາຍຄຳ Channel. 2-3 ປີກ່ອນກໍປູກມັນພີ່ນ້ອງ ແຕ່ຕອນນີ້ຢ່າແລ້ວພີ່ນ້ອງເອີຍ ເມື່ອຍພີ່ນ້ອງ. ຕົ້ນໄມ້ດູ່ປະມານຢູ່ 400-500 ລຳເດ້ພີ່ນ້ອງ ປະມານ 400-500 ຕົ້ນພີ່ນ້ອງເອີຍ ຊິຈົ່ງໄວ້ຫັ້ນນະພີ່ນ້ອງ ຊິຂັງໄວ້ງົວຄວາຍກໍໃຫ້ມັນກິນຫຍ້າຢູ່ແຖວອັນລຸ່ມຫັ້ນນະພີ່ນ້ອງ ເພາະວ່າຍາມແລ້ງມາໄຟຈັ່ງຊິບໍ່ໄໝ້ນະພີ່ນ້ອງ ໃຫ້ມັນກິນໝົດຫຍ້າພັນຫຍ້າຫຍັງນະພີ່ນ້ອງ. ໄມ້ດູ່ນີ້ຈົ່ງໄວ້ປະມານ 30 ປີພຸ້ນແຫຼະພີ່ນ້ອງເອີຍ ຈັ່ງຊິໄດ້ຂາຍເດ້ພີ່ນ້ອງ. ຫຼາຍພີ່ນ້ອງເອີຍ ເປັນຕາສະອອນຢູ່ ແຕ່ເມື່ອຍເດ້ພີ່ນ້ອງ ເຮັດຮົ້ວສວນຫຼາຍກໍໄດ້ພີ່ນ້ອງ ມີແຕ່ຕົ້ນໄມ້ດູ່ໝົດພີ່ນ້ອງເອີຍ. ໂອ້ ແມ່ນໝົດໄມ້ດູ່ ຊີວິດຊາວໄຮ່ຊາວນາເຮົາກໍແບບຊີ້ແຫຼະພີ່ນ້ອງເອີຍ ມີຮົ້ວມີສວນນຳແດ່ ມີສວນມີດິນ ແຕ່ຕ້ອງໄດ້ເຮັດວຽກອັນອື່ນເພີ່ມ ຊິໄປເຮັດແຕ່ອັນດຽວນີ້ກໍເມື່ອຍພີ່ນ້ອງເອີຍ ບໍ່ພັດທະນາຕົວເອງຫັ້ນນະ ຫາຄ້າຂາຍ ຫາເງິນຫາຄຳໄປນຳພີ່ນ້ອງ. ອັນຕົ້ນໄມ້ດູ່ນີ້ພີ່ນ້ອງ ອັບເດດພີ່ນ້ອງໃຫ້ເບິ່ງ ບໍ່ໄດ້ມາສວນຫຼາຍມື້ຫຼາຍເດືອນແລ້ວເດ້ພີ່ນ້ອງ ເປັນເດືອນສອງເດືອນແລ້ວ ມາເລາະເບິ່ງມື້ນີ້.